ຄ່າຫັ້ນນະ ຊິເຮັດແນວໃດ ຊິເອົາແຮງໃສມາມ້ຽນ ພໍດີໂຊກດີເພິ່ນມາຮອດ. ເຈົ້າ. ຂອບໃຈຫຼາຍໆເດີ ທີ່ມາຮອດມາເຖິງ ເຮືອນເຮົານີ້ກໍສົມຄວນໄດ໋ ເບິດ 295 ແຜ່ນກະເບື້ອງ. ເຈົ້າ. ສົມຄວນຢູ່ ແຕ່ກະດີໃຈທີ່ວ່າມັນມີຫຼາຍພາກສ່ວນ ມີແຕ່ ເຈົ້າ ຄົນວ່າແມ່ນທະຫານໄດ້ມາມື້ນີ້ນີ້. ເຈົ້າ. ດີໃຈ ຂອບໃຈຫຼາຍໆທີ່ມາຮອດມາເຖິງ. ເຈົ້າ. ຂໍໃຫ້ ອອກຊ່ວຍເຫຼືອພໍ່ແມ່ປະຊາຊົນ ຖືວ່າພໍ່ແມ່ປະຊາຊົນກໍມີຄວາມດີອົກດີໃຈຫັ້ນແຫຼະ ຖືວ່າເຫັນອ້າຍນ້ອງທະຫານເຮົາມາ. ບາງມື້ກໍ 100 ກວ່າສະຫາຍເນາະ ທີ່ເຂົ້າມາຮ່ວມໃນການ ເຈົ້າ ປັບປຸງຟື້ນຟູສະພາບຄອບຄົວຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ເຈົ້າ ໃນຄັ້ງນີ້ນີ້ຖືວ່າມີບົດບາດສູງພໍສົມຄວນ. ເຈົ້າ ພາຍຫຼັງທີ່ໄດ້ຮັບທິດຊີ້ນຳຈາກກະຊວງ ສະຫາຍໄດ້ຈັດຕັ້ງປະຕິບັດຕາມແຜນການຄືແນວໃດ? ເຮົາ ພັນເອກ ວິລະພົງ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການເນາະ ເຈົ້າ ໃນນາມຫົວໜ້າຄະນະຮັບຜິດຊອບຟື້ນຟູຜົນກະທົບໄພພິບັດຢູ່ ຈ.11 ເນາະ ເຈົ້າ ພາຍຫຼັງທີ່ໄດ້ຮັບທິດຊີ້ນຳຈາກທ່ານລັດຖະມົນຕີກະຊວງປ້ອງກັນປະເທດ, ພວກເຮົາໄດ້ຮ່າງຄຳສັ່ງ ແລະ ເຮັດຄຳສັ່ງໃຫ້ກົມກອງອ້ອມຂ້າງທີ່ຢູ່ນະຄອນຫຼວງເນາະ ເຈົ້າ ເຂົ້າຊ່ວຍເຫຼືອໃນການຟື້ນຟູພໍ່ແມ່ປະຊາຊົນ ແລະ ຢູ່ ຈ.11 ໂດຍທີ່ເຮົາໄດ້ແຈ້ງໃຫ້ກົມກອງ 605 ເຈົ້າ 941 641 661 ແລະ 279 ໂດຍຈັດຕັ້ງກຳລັງກົມກອງລະ 100 ສະຫາຍ ເຈົ້າ ແລະ ອະນາໄມ ແລະ ເຈົ້າ ປັດຈຸບັນນີ້ແມ່ນໄດ້ເສີມຂ້າວ ເພື່ອກະກຽມໃນການສ້ອມແປງໃໝ່. ເຈົ້າ ແລະ ແຜນການໃນຕໍ່ໜ້າ ເຮົາຈະສືບຕໍ່ຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດຄັ້ງນີ້ຄືແນວໃດ? ສ່ວນແຜນການສືບຕໍ່ເນາະ ໃນການຊ່ວຍເຫຼືອພໍ່ແມ່ປະຊາຊົນ ພວກເຮົາກໍຈະປະຕິບັດຄືປັດຈຸບັນແຫຼະ ມີແຕ່ວ່າ ເຈົ້າ ອີງໃສ່ພໍ່ແມ່ປະຊາຊົນມີຄວາມຮຽກຮ້ອງຕ້ອງການ ແລະ ພວກເຮົາກໍ ເພາະກຳລັງທີ່ເຮົາທີ່ເຂົ້າມານີ້ 500-600 ສະຫາຍ ແມ່ນຈະປະຈຳຢູ່ກອງບັນຊາການ 11 ຈົນກວ່າເມື່ອໃດຈະສຳເລັດ ເຈົ້າ ພໍ່ແມ່ປະຊາຊົນວ່າ ສຳເລັດແລ້ວ ບໍ່ມີຄວາມຕ້ອງການແລ້ວ ພວກເຮົາກໍຈະຖອນກຳລັງກັບ ເຈົ້າ ແລະ ສ່ວນວຽກສືບຕໍ່ຢູ່ກອງພັນໃຫຍ່ 11 ກໍເຊັ່ນດຽວກັນ ຈະປະຈຳຢູ່ນີ້ຈົນຟື້ນຟູສຳເລັດແລ້ວຈຶ່ງຈະຖອນກຳລັງກັບ. ເຈົ້າ. ຂໍຂອບໃຈ. ເຈົ້າ ຂໍຂອບໃຈ. ຂ້າພະເຈົ້າ ເຈົ້າພັນເອກ ສົມແພງ ແກ້ວສິລາ ຫົວໜ້າການທະຫານກອງພັນໃຫຍ່ທະຫານຫາບ ກ.11 ຖືວ່າ ເຈົ້າ ໂດຍປະຕິບັດຕາມທິດຊີ້ນຳຂອງຄະນະພັກກະຊວງການປະເທດ ແລະກະອີງໃສ່ເຫດການທີ່ເກີດຂຶ້ນ. ເຈົ້າ.